ປັດກວາດເນາະ ໃຫ້ມັນແປນ ຄືດຽວນີ້ ເປັນຈັ່ງ ຄືວ່າມີວຽກງານຊັ້ນບໍ່ມື້ນີ້ນະ? ໂດຍ ເມື່ອກີ້ນີ້ກະໄປຊ່ອຍວຽກເພິ່ນ ແລ້ວກະແລ້ວ ແລ້ວກະຍັງຖ້າແຕ່ເຈົ້າສາວມາ ທາງນ້າບ່າວໃຫ້ຢູ່ເຮືອນ. ເພາະວ່າຕາມທີ່ແຈ້ງມານີ້ໜ້າຈະແມ່ນມື້ອື່ນນັ້ນແຫຼະນ້ອງ ເພາະວ່າເຈົ້າກໍຢຸດງານພໍດີ. ໂດຍ. ຄັນວ່າມື້ໜ້າມື້ຫຍັງ ຢ້ານວ່າເຈົ້າກໍຢ້ານເສຍເວລາ ເຈົ້າຢຸດວຽກ ເຮັດວຽກເຮັດງານເນາະ. ພີ່ນ້ອງເນາະ ຫຼາຍຄູ່ຫຼາຍຄົນ ພີ່ນ້ອງ FC ທີ່ຕິດຕາມ ແລະກະຮັບຊົມ ແລະກະເປັນກຳລັງໃຈໃຫ້ ກະຖາມພີ່ນ້ອງເນາະ ສຳລັບທາງບ້ານ ຫຼືວ່າເຮືອນຫຼັງນີ້ນະພີ່ນ້ອງເນາະ ເປັນບ້ານຂອງໃຜເດ້ວ່າຊັ້ນເນາະພີ່ນ້ອງເນາະ. ກະເອົາ ດຽວແຈ້ງທາງພີ່ນ້ອງ FC ເຮົາເນາະ ກະເປັນບ້ານຫຼານຂອງທາງຍາຍ ທີ່ຈະຂາຍທີ່ດິນໃຫ້ທາງນ້ອງປັອບໃນຕອນນີ້ແຫຼະພີ່ນ້ອງເນາະ. ທາງອ້າຍເພິ່ນມາປຸກເຮືອນຢູ່ນີ້ພີ່ນ້ອງເນາະ ຄັນຊິເວົ້າກະຫຼັງນີ້ແຫຼະພີ່ນ້ອງເອີຍ. ຄ່າສ້າງນີ້ກະປະມານ 30 ປາຍລ້ານເນາະ ແລ້ວຄົບເສັດເບິດເລີຍວ່າຊັ້ນພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະຂໍອະນຸຍາດທາງເຈົ້າຂອງເຮືອນຊານນຳແດ່ເດີເນາະ ຢາກຖ່າຍໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ. ງົບໃນການສ້າງນີ້ ໂອ້ ຊິຫຼາຍຢູ່ເດ້ພີ່ນ້ອງເນາະ ມັນເປັນໄມ້ຊ້ຳ ໄມ້ນີ້ກະມີແຕ່ແພງຊ້ຳ ຊ່ວງນີ້ກະໄມ້ເສັ້ນ ໄມ້ຄື ໄມ້ຄາງນີ້ ໂອ້ຍເນາະ. ຮຽບຮ້ອຍແລ້ວພີ່ນ້ອງເອີຍ ເຂົ້າຝາເຂົ້າຫຍັງ ເຫຼືອແຕ່ລົງສີເນາະ ງາມໆ ພີ່ນ້ອງເອີຍ. ເອົາເນາະ ກະເປີດພາບມາມື້ນີ້ ເຮົາມາຢູ່ເຂດຂອງທາງນ້ອງປັອບພີ່ນ້ອງເນາະ ມາຢືນຢູ່ທີ່ໝ່ອງເຂົາເຈົ້າປັບໜ້າດິນໃໝ່ໆນີ້ແຫຼະພີ່ນ້ອງເອີຍ ຂ້າງໆນີ້ແຫຼະພີ່ນ້ອງເນາະ ເພາະວ່າມື້ກ່ອນໜ້ານະມັນຈະຮົກເຮື້ອຢູ່ນີ້ພີ່ນ້ອງເອີຍ ກໍເລີຍມາຕິດຕາມນຳກັນອີກເນາະ ແລ້ວກະແຈ້ງພີ່ແຈ້ງນ້ອງນຳກັນເດີເນາະ ສຳລັບທາງເລື່ອງທີ່ດິນທີ່ທາງເນາະ ໄດ້ຍິນທີມງານວ່ານັດໝາຍມື້ອື່ນນີ້ບໍ່ຈັກພີ່ນ້ອງເນາະ ເປັນວັນອາທິດ ເພາະວ່າທາງນ້ອງເພິ່ນນີ້ກະຢຸດງານຫັ້ນນະພີ່ນ້ອງເນາະ ອາດຈະໄດ້ຊື້ທີ່ດິນໃຫ້ທາງນ້ອງເພິ່ນມື້ອື່ນບໍ່ຈັກເນາະພີ່ນ້ອງເນາະ. ເພາະວ່າທີມງານນີ້ເດີນທາງມາມື້ນີ້ເນາະພີ່ນ້ອງເນາະ ຜູ້ທີ່ມີສ່ວນສົມທົບຊື້ທີ່ດິນໃຫ້ທາງນ້ອງປັອບຫັ້ນລະພີ່ນ້ອງເນາະ. ເອົາ ພີ່ນ້ອງເນາະ ດຽວມາພູດມາຄຸຍ ມາຖາມນຳກັນເນາະ ຊຶ່ງມື້ນີ້ກະນ້ອງເພິ່ນກະຢຸດງານຄືກັນ ມື້ນີ້ກະພີ່ນ້ອງ ທາງນ້ອງປັອບ ເພາະວ່າຊ່ອຍວຽກ ເປັນຍາດພີ່ນ້ອງບໍ່ ຫຼືວ່າແນວໃດ ອັນເປັນງານລອງຜູກຄໍຕໍ່ແຂນນັ້ນແຫຼະພີ່ນ້ອງເນາະ. ເອົາເນາະພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງ ເລື່ອງທີ່ດິນເນາະ ກຳລັງຈະເກີດຂຶ້ນເລັວໆນີ້ເນາະ ໜ້າຈະແມ່ນມື້ອື່ນນີ້ແຫຼະພີ່ນ້ອງ ຕາມທີ່ທີມງານແຈ້ງມາ. ກະພີ່ນ້ອງທາງ FC ເຮົາກະອົດໃຈລໍເດີພີ່ນ້ອງເດີເນາະ. ໄດ້ງົບມາແລ້ວກະຟ້າວຊື້ໃຫ້ນ້ອງເພິ່ນວ່າຊັ້ນ ກະອັນນັ້ນພີ່ນ້ອງເອີຍ ເພາະວ່າມັນເປັນເງິນສົມທົບຫຼາຍໝ່ອງເນາະພີ່ນ້ອງເນາະ ທັງທີມງານຫຼາຍຊ່ອງ ບາງ ມັນຂາດຜູ້ນັ້ນຢູ່ ດຽວຜູ້ນີ້ບໍ່ຢູ່ຫັ້ນນະພີ່ນ້ອງເອີຍ ກໍເລີຍຕ້ອງນັດໝາຍກັນເນາະ ອາດຊິໃຊ້ເວລານະພີ່ນ້ອງ. ຖ້າວ່າເປັນຄົນດຽວເລີຍນີ້ກໍຊື້ແຕ່ເຫິງແລ້ວເນາະພີ່ນ້ອງເນາະ. ເອົາ ກໍເປັນກຳລັງໃຈນະພີ່ນ້ອງເອີຍ ຢ່າງໜ້ອຍກໍທາງນ້ອງເພິ່ນກໍອາດຈະຄວາມຝັນເນາະ ຫຼືວ່າເປັນຈິງແລ້ວພີ່ນ້ອງ ເລື່ອງທີ່ດິນທີ່ທາງ ເພາະວ່າງົບນີ້ ເລື່ອງທີ່ດິນນີ້ເກີນແລ້ວເນາະ. ເພາະວ່າ 20 ຄູນ 20 ນີ້ 15 ລ້ານເນາະ ກໍບວກກັບທາງເປີເຊັນ ທາງໃນບ້ານນີ້ກໍປະມານ 2 ລ້ານ ປະມານ 17 ລ້ານນີ້ແຫຼະພີ່ນ້ອງ 16 17 ລ້ານເນາະ. ເອົາລະພີ່ນ້ອງ ໃຫ້ພູດຄຸຍນຳກັນເນາະ ດຽວຕາມເບິ່ງທາງນ້ອງເບິ່ງກ່ອນ. ໂອ້ ມື້ນີ້ເນາະ ບໍ່ໄດ້ໄປວຽກເນາະ ມື້ນີ້ເນາະ. ໂດຍ ໂດຍ ເອົາເນາະ. ສະບາຍດີ ສະບາຍດີ ເອົານະ ສະບາຍ ຈັ່ງໃດກໍເອົາໃໝ່ ເອົາໃໝ່ ເອົາ. ມີພີ່ນ້ອງ FC ເນາະ ທີ່ເພິ່ນຕິດຕາມ ໂດຍ ຫຼັກໆເລີຍກໍເປັນພີ່ນ້ອງທາງຝັ່ງໄທເນາະ ພີ່ນ້ອງ ໂດຍ FC ຝັ່ງໄທ ແລ້ວກໍທາງພີ່ນ້ອງຕ່າງປະເທດເນາະ ໂດຍ ຄົນລາວເຮົານີ້ແຫຼະພີ່ນ້ອງເອີຍ. ໂດຍ. ຈະວ່າແນວໃດກໍກິນນີ້ ສະບາຍດີ. ພາສາໄທເດ້ຫະ? ສະຫວັດດີ. ຄັບ ຖ້າຜູ້ຍິງ ສະຫວັດດີຄ່ະເນາະ. ໂດຍ. ອັນນີ້ທັກທາຍສະບາຍດີທາງພີ່ນ້ອງຝັ່ງໄທ ພີ່ນ້ອງເນາະ ສະບາຍດີຄ່ະ. ໂດຍ. ເອົາ ຫັ້ນແຫຼະເນາະ. ມື້ວານນີ້ວ່າຊິເຂົ້າມາບໍ່ທັນ ມືດ. ໂດຍ. ແຊມລົງມາແຕ່ວຽກກະດົນເຕີບ ເມື່ອວານນີ້ປະມານ 5 ໂມງກາຍ 40. ໂອ້ ເກືອບຄ່ຳແລ້ວຊະເນາະ. ໂດຍ. ເອົາ ປັດກວາດເນາະ ໃຫ້ມັນແປນ ຄືດຽວນີ້ ເປັນຈັກໜ້ອຍນີ້ກໍຊິໄດ້ລວມບໍ່ແລ້ວແຖວນີ້ນີ້. ໂດຍ. ອາດຈະໄດ້ຕັດ ອາດຈະໄດ້ບຸກເບີກ. ໂດຍ. ອັນນີ້ກົກກ້ວຍໃຜຊະນ້ອງ ອັນນີ້ນະ? ກ້ວຍໂຕໃດ? ນີ້ກົກກ້ວຍທີ່ເຮົາມອງເຫັນນີ້. ໂຕນ້າບ່າວເຮົາ. ແຕ່ຕົ້ນຫັ້ນຫັ້ນເປັນຂອງພໍ່ເຖົ້າເຮືອນຜູ້ນີ້. ແຕ່ວ່າອັນຫວາຍເດ້ຊະ? ຫວາຍກໍເປັນຂອງເພິ່ນຄືກັນ. ແຕ່ວ່າເພິ່ນຮັບຮູ້ແລ້ວບໍ່ຊະ ແຕ່ຊິຊື້ນີ້ເຮົາຕ້ອງຮື້ມ້າງ? ຍັງ ແບບຖ້າຊິມ້າງກໍໄປແຈ້ງເພິ່ນກ່ອນ. ແຈ້ງບອກລາວກ່ອນເນາະ. ໂດຍ. ເພາະວ່າເຮົາກໍຊິໄດ້ແບບຮື້ມ້າງ. ໂດຍ. ໂອ້ ແປນເບິດແລ້ວບາດນີ້ ແຖວນີ້ ຄັນວ່າຊິເອົາໄວ້ກໍເອົາໄວ້ແຕ່ກົກຂາມນີ້ ແລ້ວກໍ ຕັດອອກ. ຕົ້ນມະຂາມນີ້ໄດ້ຢູ່ ໄດ້ຫຼາຍຕົ້ນຢູ່. ແຖວໂພນແຖວຫຍັງນີ້ຕຳລົງເບິດເລີຍເດ້ນີ້. ໂດຍ. ພື້ນນີ້ຂອງໃຜຊະນ້ອງນີ້? ເປັນຂອງນ້າບ່າວ. ຂອງນ້າບ່າວເຈົ້າບໍ່? ໂດຍ. ໂອ້ ເນາະ. ເຫັນເບິດແລ້ວພີ່ນ້ອງ ຮອດພີ້ລະ ດຶງມານີ້ ກວມເຮືອນລາວ ອອກໄປພຸ້ນແຫຼະ ເປັນກໍໄຜ່ກໍໄລ່ເນາະ. ໂດຍ. ຈະໄດ້ຖາງເບິດແລ້ວເທິງ. ໂດຍ. ແມ່ນບໍ່ ກໍໄຜ່ບໍ່ ຄືໄມ້ຈັງໄຟບໍ່? ໂຕໃດ? ໂຕເທິງນະເນາະ. ໂຕນີ້ບໍ່? ໜໍ່ໄມ້ແບບເຂົາປູກເອົາ. ໜ້າຈະເປັນໄມ້ຈັງໄຟ. ໂດຍ. ກວມແຕ່ດຶງໄປພີ້ແຫຼະ ຮອດເຮືອນຄົວພີ້ແຫຼະ ດຶງມາພີ້ແຫຼະ. ໂດຍ. ມື້ອື່ນກະຢຸດແລ້ວວ່າ ມື້ອື່ນເນາະ. ໂດຍ. ໄດ້ຍິນທີມງານແຈ້ງມາຄ່າວໆວ່າໜ້າຈະເປັນມື້ອື່ນ. ໂດຍ. ເພາະວ່ານັ້ນກໍດຽວທາງບໍ່ຈັນເພິ່ນຊິເຂົ້າມາແຈ້ງເຈົ້າອີກເທື່ອໜຶ່ງດອກເນາະ. ໂດຍ. ເພາະວ່າມື້ອື່ນເຈົ້າກໍຢຸດງານພໍດີນະ. ໂດຍ. ອາດຊິໃຫ້ເຂົາເຈົ້າກໍແຈ້ງທາງນາຍບ້ານຫຍັງນັດໄວ້ເນາະ. ໂດຍ. ອຳນາດຜູ້ປົກຄອງ ໃຫ້ເພິ່ນຮັບຮູ້. ໂດຍ. ຕຽມແລ້ວ ເອກະສານແລ້ວ ເຊັນຕຸ່ມແລ້ວ. ໂດຍ. ຄືວ່າມີວຽກງານຊັ້ນບໍ່ມື້ນີ້ນະ? ໂດຍ. ເມື່ອກີ້ນີ້ກັບໄປຊ່ອຍວຽກເພິ່ນ ແລ້ວກໍແລ້ວ ແລ້ວກໍຍັງຖ້າແຕ່ເຈົ້າສາວມາ. ວຽກເຮືອນນີ້ເຈົ້າໄປຊ່ອຍຢູ່ແຖວໃດນະເນາະ? ແຖວຕອນອ້າຍມາທຳອິດຫັ້ນ ບ່ອນຂົວ. ຢູ່ຂວາມືບໍ່? ໂດຍ. ບໍ່ແມ່ນເຂດທີ່ບໍ່ຊຽງໄປຖ່າຍມື້ນັ້ນບໍ່ຈັກບໍ່? ເຮືອນນ້ອງທີບໍ່ຈັກບໍ່? ແມ່ນ. ໂດຍ. ເຂົາເຈົ້າຜູກຄໍຕໍ່ແຂນໃໝ່ຊັ້ນບໍ່? ໂດຍ. ເປັນເຂດນ້ອງທີ. ໂດຍ. ທີ່ວ່າປ້າລາວຖືກລ່າມໂສ້ຢູ່ໃນກະຕູບຫັ້ນນະ. ໂດຍ. ພີ່ນ້ອງເອີຍ ເປັນລູກຂອງປ້າເພິ່ນແຫຼະ ເອົາເມຍຫັ້ນ. ລູກຂອງຜູ້ທີ່ຖືກລ່າມໂສ້ນະ ເອົາເມຍມື້ນີ້ເນາະ. ໂດຍ. ມື້ນັ້ນບໍ່ຊຽງເຂົ້າໄປຫາຢູ່ລະ ຊື້ນົມຊື້ຂະໜົມໄປໃຫ້ລາວ. ໂດຍ. ແລະອັນທາງນ້ອງທີເວົ້າວ່າ ອັນຊິແມ່ນຜູ້ນີ້ແຫຼະວ່າເອົາເມຍນະເນາະ. ໂດຍ. ບາງທີວ່າເອົາ ອັນລູກລາວເອົາເມຍແລ້ວວ່າຊັ້ນ ອີກຈັກໜ້ອຍກຳລັງຊິແຕ່ງໂລດ. ໂດຍ. ຜູ້ເປັນແມ່ໂລດ ແບບລາວເວົ້າເວີເວີເວີ ແບບເບະສົບເບະຫຍັງຫັ້ນນະ ແບບ ໂດຍ. ມື້ນີ້ເນາະ. ໂດຍ ມື້ນີ້. ໂອ້ ເອົາ ກໍຍັງເຫຼືອແຕ່ລໍທາງເຈົ້າສາວມາ. ໂດຍ ລໍທາງເຈົ້າສາວມາ ແລ້ວເຂົາເຮັດພິທີແລ້ວ ແລ້ວກໍແລ້ວ. ອັນເຈົ້າສາວຢູ່ບ້ານໃດນ້ອງ? ຂ້ອຍບໍ່ຮູ້ຄືກັນ ເພາະວ່າມັນເຂົ້າຢູ່ໃນ ຢູ່ເຂດໃດນີ້? ຄົນ ຢູ່ບ້ານນາ ເຂົາບອກວ່າ ຄົນບ້ານດຽວກັນ ແບບພາສາດຽວກັນນີ້ບໍ່? ໂດຍ ເປັນພາສາດຽວກັນ ແຕ່ແບບມັນຊິເຂົ້າຢູ່ໃນ ເຂົ້າທາງບ້ານພະລອງຫັ້ນ ເຂົ້າໄປຢູ່ໃນອີກ. ເຂົ້າໄປ ໂອ້ ໄປທາງຕາດສະແລນພຸ້ນບໍ່? ກໍບໍ່ຮູ້ຄືກັນ ກໍ ເນາະ ພະລອງກໍເຂົ້າໄປພຸ້ນແລ້ວ. ໂດຍ. ຊຸມອ້າຍເຂົ້າໄປເລື້ອຍຢູ່ທາງນັ້ນ. ໂດຍ. ບ້ານຫຍັງເກາະເຈົ້າວ່ານະ? ບ້ານນາບໍ? ຖ້າເປັນພາສາລາວເທິງເອີ້ນວ່າ ວິລເນຍ. ບ້ານນາເນາະ ເຂົ້າໄປໃນພຸ້ນ. ໂດຍ. ໂອ້ ໄກຢູ່ເດ້ຊະເນາະ. ໂດຍ ໄກເຕີບຢູ່. ໄກ ໄກ ໄກ. ໂດຍ. ເອົາ ນັ່ງນີ້ກ່ອນກໍໄດ້ຊະເນາະ. ມື້ນີ້ອັນແມ່ໄປທາງໃດຊະມື້ນີ້ກະ? ຊ່ອຍວຽກຊ່ອຍງານບໍ່? ໂດຍ ຊ່ອຍວຽກຊ່ອຍງານເພິ່ນ ແລ້ວກະຫາເຮັດວຽກຢູ່ເຮືອນເພິ່ນແລ້ວ ແລ້ວກະແລ້ວ. ແມ່ເຈົ້າກໍຢູ່ພຸ້ນບໍ່? ໂດຍ ຢູ່ພຸ້ນ. ອັນວ່າເຈົ້າເປັນກັບອັນນີ້ນີ້ ເປັນແບບພີ່ນ້ອງກັນບໍ່? ເປັນແບບໃດນີ້ນະ? ບໍ່ແມ່ນ ແບບເປັນຄົນບ້ານດຽວກັນ ແລ້ວແບບນ້ອງແບບ ນ້ອງສາວເພິ່ນຄືກັນ ແຕ່ວ່າເປັນໝູ່ເຮົາ. ອໍ ຖືວ່າສະໜິດແຮງ ໄປຫຼິ້ນນຳກັນຄູ່ມື້ ໄປໃສກໍໄປນຳກັນຕະຫຼອດ ແຕ່ຊຸມື້ນີ້ນ້ອງໄປເຮັດວຽກ ກໍເລີຍບໍ່ຄ່ອຍໄດ້ໄປຫຼິ້ນນຳເພິ່ນຫຼາຍແດ່. ເມື່ອວານນີ້ເພິ່ນກໍແບບຢາກໃຫ້ຂ້ອຍໄປນຳ ໄປຢູ່ເຮືອນທາງເມຍອ້າຍເພິ່ນນະ ແຕ່ວ່າຂ້ອຍແບບຄາວຽກ ແລ້ວກະບັງເອີນເອົາລົດຫວຽດເມືອນຳ ກໍແບບວ່າ ກໍເລີຍໄປບໍ່ໄດ້. ເພິ່ນກໍເລີຍໄປຜູ້ດຽວ. ກໍຖືວ່າກໍເປັນຄົນຮູ້ຈັກກັນເນາະ ກໍເລີຍ ໂດຍ ໄປຊ່ອຍວຽກຊ່ອຍງານ. ໂດຍ ເວລາບັດເພິ່ນບັດໂຕໄດ້ເນາະ. ໂດຍ ບັດຍາມເຈົ້າໄດ້ຜົວຈັ່ງຊີ້ໂລດ. ໂດຍ ບໍ່ມີໃຜມາຊ່ອຍດອກ ບໍ່ແລ້ວໄດ້ວຽກງານເນາະ. ໂດຍ ແມ່ນແຫຼະ. ເອົາ ເອົາ ເບິ່ງແຍງ ບັດເພິ່ນບັດໂຕຄືເພິ່ນເວົ້າຫັ້ນແຫຼະເນາະ. ໂດຍ ຕາມນັດໝາຍແລ້ວ ມື້ອື່ນໜ້າຈະແນວນີ້ແຫຼະພີ່ນ້ອງ ເລື່ອງທີ່ດິນທີ່ທາງ. ໂດຍ ຖ້າເປັນມື້ອື່ນອີ່ຫຼີກະຊິບອກທາງນ້າບ່າວໃຫ້ຢູ່ເຮືອນ. ເພາະວ່າຕາມທີ່ແຈ້ງມານີ້ໜ້າຈະແມ່ນມື້ອື່ນນັ້ນແຫຼະນ້ອງ ເພາະວ່າເຈົ້າກໍຢຸດງານພໍດີ. ໂດຍ ຄັນວ່າມື້ໜ້າມື້ຫຍັງ ຢ້ານວ່າເຈົ້າກໍຢ້ານເສຍເວລາເຈົ້າຢຸດວຽກ ເຮັດວຽກເຮັດງານເນາະ. ໂດຍ ເຂົາຊື້ໄປແລ້ວ ແລ້ວກໍມີແຕ່ແຖວນີ້ແລ້ວບັດນີ້. ໂດຍ ກົກໝີ່ກົກຫຍັງເນາະ ອະນາໄມ. ອະນາໄມແລ້ວບາດນີ້ ປັດກວາດ. ໂດຍ ເກືອບມາບໆແລ້ວບາດນີ້ ເປັນໄມ້ຫຍັງພວກນີ້ເຄຍແລ້ວ. ໂດຍ ໄມ້ໂຕນີ້ເຮົາກໍຜ່າມືເອົາໄດ້ແມ່ນບໍ່? ເຮົາຖາງມືເອົາ. ຖາງມືເອົາກໍໄດ້ເນາະ ຕັດເອົາຫັ້ນແຫຼະ ຊ່ອຍກັນຫັ້ນແຫຼະ. ຫວາຍນີ້ແຫຼະງາມຊ່ຳເນາະ. ໂດຍ ແຕ່ວ່າຫວາຍນີ້ເປັນຂອງທາງພໍ່ຕູ້ທີ່ວ່າເປັນ ລປພ ຫັ້ນເນາະ. ໂດຍ ອັນເຮືອນຫຼັງນັ້ນກໍບໍ່ໄດ້ມີໃຜຢູ່ເລີຍບໍ່ນ້ອງ? ເຮືອນຫຼັງໃດ? ຫຼັງໂຕຕໍ່ຈາກເຮືອນກະຕູບໂຕນັ້ນນະ ເຈົ້າຂອງລາວບໍ່ໄດ້ມີໃຜມານອນບໍ່? ໂຕໃດ? ໂຕນີ້ບໍ່? ແມ່ນ ໂຕຕົງຂ້າມ. ແມ່ນ ເພາະວ່າທາງພໍ່ເຖົ້າຫັ້ນເດ ເພິ່ນໄປຍາມແລ້ວ ກໍເລີຍແບບວ່າບໍ່ຄ່ອຍໄດ້ເມືອເຮືອນນຳແດ່ ບໍ່ເຫັນເລີຍ. ຊິເມືອ 2-3 ເດືອນເມືອເທື່ອໜຶ່ງບໍ່ ກໍຍັງບໍ່ຮູ້ຄືກັນ. ແບບວ່າລາວເປັນໂສດນະນີ້ບໍ່? ຮະ? ຄົນໂສດບໍ່? ບໍ່ໄດ້ມີຄອບຄົວບໍ່? ໂດຍ ໂດຍ. ພໍເນາະ ຊານີ້ເນາະ. ໂດຍ ໄປໆມາໆ. ໂດຍ ທຳມະດາ. ເພິ່ນຢູ່ຜູ້ດຽວ. ເພິ່ນຢູ່ຜູ້ດຽວເນາະ ບໍ່ໄດ້ມີຄອບຄົວ. ໂດຍ ອ້າຍມາຜູ້ດຽວບໍ່? ແມ່ນ ອ້າຍມາຜູ້ດຽວ. ໂດຍ ເພາະວ່າອອກມາກໍມາແຕ່ບ້ານກະດັບນີ້ ຄົງກໍມານີ້ເລີຍ. ໂດຍ ເຈັບຄໍອ້າຍກັນ ເປັນແບບຄືເຈົ້າຫັ້ນແຫຼະ. ໂດຍ ເຈົ້ານະໄຄແລ້ວບໍ່? ໄຄແລ້ວ. ປໍ ນອນເມື່ອຄືນນີ້ ຢາໂຕນັ້ນ ຮອດບໍ່ໄດ້ຫຼັບບໍ່ໄດ້ນອນເລີຍ. ໄອບໍ່? ໄອ ເຈັບເບິດແຖວຄໍນີ້ແໜ້ນ ດຽວນີ້ຍັງແໜ້ນຢູ່ ຄໍແຖວບ່າແຖວຫຍັງນີ້. ໂດຍ ເຈັບເບິດ ເຈັບເບິດແຖວທ້ອງແຖວນີ້. ນອນກໍບໍ່ຫຼັບ ບໍ່ເຕັມອີ່ມ. ນອນກໍບໍ່ຫຼັບ ຍັງເມື່ອຍຢູ່ດຽວນີ້ນີ້. ໂດຍ ເມື່ອຍເພຍຢູ່ ໄອແບບ ໄອແໜ້ນຫັ້ນນະ ຄັນຊິເວົ້າກະ ໄອແບບຕິດໆເລີຍແມ່ນບໍ່? ໄອຕິດໆ ຄັນວ່າພຸ້ງມາບໍ່ໄດ້ນີ້ ຄໍຈົນຊິຫຼຸດ. ແມ່ນ ເຈັບອີ່ຫຼໍເດ້ເນາະ. ໂດຍ ເຫັນວ່າສຽງອ້າຍຍັງແຫບໆຢູ່ນີ້. ໂດຍ ຕັ້ງແຕ່ມາ ຕັ້ງແຕ່ມື້ໄປມຸກມື້ນັ້ນແຫຼະພີ່ນ້ອງ. ໂດຍ ພາທັງພໍ່ນ້ອງ ພານ້ອງເຜິ້ງ. ໂດຍ ພາໄປກວດມື້ນັ້ນ ແລ້ວກໍໄອເຈັບຄໍມາເລີຍ. ໂດຍ ແບບເປັນໄອຈັ່ງຊີ້ ແບບເຮົາກິນຢາ ແບບກິນ ຄັນມັນບໍ່ຢາກເຊົາ ມັນກໍບໍ່ເຊົາເດ້. ຄືເກົ່າ ອ້າຍກິນເບິດແລ້ວ ເມື່ອຍກິນແລ້ວຢາກະ ອົມກໍເມື່ອຍອົມແລ້ວ. ໂດຍ ອົມກໍຈົນຂິວເບິດແລ້ວຄໍນີ້. ແມ່ນ ພໍຈົນແບບມັນຢາກເຊົາ ມັນຊິເຊົາຂອງມັນເອງ ແຕ່ວ່າຢາກໍດີ ມັນກໍຊ່ອຍອີກແບບໜຶ່ງ. ອາດຊິໃຊ້ເວລາເນາະ. ໂດຍ ແຕ່ວ່າມັນບໍ່ໄດ້ເປັນແຕ່ເຫິງໃດ໋. ຫາກໍເປັນບໍ່? ເປັນປີຍັງເປັນເທື່ອໜຶ່ງ. ໂດຍ ຄັນວ່າເປັນ ແຕ່ວ່າເປັນນະ ເປັນໜັກໄດ໋ບາດນີ້. ຂ້ອຍກໍຄືກັນ ຖ້າບໍ່ໄດ້ເປັນກໍຖືວ່າບໍ່ໄດ້ເປັນເລີຍ. ມັນບໍ່ຄືແບບວ່າຄົນເປັນຕະຫຼອດໄດ໋ ໄອນີ້ກະ. ໂດຍ ແຕ່ວ່າຄົນເປັນຕະຫຼອດໄອນີ້ ປະມານ 2-3 ມື້ນີ້ກໍເຊົາ ມັນເປັນຕະຫຼອດເດ້. ໂດຍ ບັດນີ້ປີໜຶ່ງນະ ເປັນເທື່ອໜຶ່ງນະ ມັນເປັນໜັກ. ແມ່ນ ມັນສະສົມເລີຍ ຫັ້ນຊິວ່າ. ແມ່ນ 3 ມື້ນີ້ນະ 4 ມື້ແລ້ວ ຍັງບໍ່ນັ້ນຢູ່ ຍັງເຈັບຄໍຢູ່. ໂດຍ ກິນນ້ຳໝາກນາວບີບໃສ່ ອັນຄືນັ້ນກໍຄືເກົ່າ. ຄືເກົ່າ. ເຈັບ ມັນບໍ່ເຊົາດອກ. ມັນດົນ ກໍມັນເຊົາເອງມັນເນາະ ຄັນຊິເວົ້າ. ໂດຍ ແລະ ອັນນັ້ນເວລາເວົ້າເວລາຫຍັງ ຄືອ້າຍຖ່າຍຄລິບຈັ່ງຊີ້ກໍເວົ້າຜິດເວົ້າຖືກຢູ່ ແບບ ມັນເຈັບເລີຍ. ໂດຍ ເຈັບຄໍກໍແມ່ນ ແລ້ວກໍມັນແຫບກໍແມ່ນ. ໂດຍ. ຫຍັງວະ ອາກາດມັນກໍຮ້ອນ ປ່ຽນແປງແດ່. ໂດຍ. ຕ້ອງຊິກິນເຂົ້າກິນນ້ຳມາແລ້ວເຈົ້າເນາະ? ຍັງ. ເອົາ ຢູ່ງານບໍ່ໄດ້ກິນບໍ່ຊະເນາະ? ຍັງບໍ່ໄດ້ກິນ ຖ້າໃຫ້ເຈົ້າສາວມາກ່ອນຈຶ່ງໄດ້ກິນ. ເອົ້າ ຊ່າງວ່າແທ້. ກິນເທື່ອດຽວເລີຍ ເພາະຍັງບໍ່ທັນໄດ້ຢາກນຳແດ່ ເພິ່ນກໍຍັງເຮັດກິນຢູ່ເດ້ ຍັງບໍ່ທັນແລ້ວ. ເພິ່ນຍັງບໍ່ທັນໄດ້ຍໍບໍ່? ໂດຍ. ຖ້າໃຫ້ເຈົ້າສາວມາກ່ອນ. ອ້າວເນາະ. ໂດຍ. ກໍວ່າຄືບໍ່ໄດ້ກິນ ກໍບໍ່ໄດ້ກິນເບິດເລີຍບໍ່? ໂດຍ. ບາງຄົນຢາກກິນເຂົາກໍໄປກິນກ່ອນ ບາງຄົນບໍ່ຢາກກໍຖ້າເຈົ້າສາວມາກ່ອນ. ນຶກວ່າເປັນປະເພນີແບບວ່າກົດແບບວ່າຫ້າມກິນ ລໍເຈົ້າສາວມາຈັ່ງກິນກ່ອນຈັ່ງຊີ້ນະ. ບໍ່ ກິນໄດ້. ກິນໄດ້ບໍ່? ໂດຍ ໄດ້. ຢ່າວ່າຄືຢູ່ບ້ານອ້າຍນີ້ ໂອ້ຍ ບໍ່ໄດ້ກ່ຽວເຈົ້າສາວເຈົ້າບ່າວເລີຍ ຄົນຄົວນີ້ໃສ່ເບິດ. ຢູ່ໃນຫ້ອງຄົວນີ້ເຂົາເຈົ້າໃສ່ເບິດແລ້ວ. ໂດຍ. ອັນນີ້ເຂົາຖ້າເຈົ້າສາວມາ ຈັກໜ້ອຍລາວກໍມາແລ້ວ. ເຈົ້າສາວແຫ່ມາເນາະ. ໂດຍ. ພີ່ນ້ອງເອີຍ ຢູ່ພີ້ນີ້ຊິເປັນເຈົ້າສາວ ວັນນີ້ນີ້ອີກ ແລ້ວກໍເຈົ້າບ່າວກໍຊິເມືອພຸ້ນອີກແມ່ນບໍ່? ບໍ່. ຈົບຢູ່ນີ້ເລີຍບໍ່? ຈົບເລີຍ ເພາະວ່າເມື່ອວານນີ້ເຂົາກໍໄປແຕ່ງຢູ່ພຸ້ນ ແລ້ວກໍມື້ນີ້ເອົາເມືອເຮືອນ ແລ້ວກໍກິນຢູ່ນີ້ ເພາະວ່າແບບມັນແບບຄົນລະເຜົ່າ ແບບອັນນີ້ເຜົ່າຕີເດ້ ບໍ່ແມ່ນເຜົ່າມັງກອງ. ໂດຍ ໂດຍ. ຖ້າເປັນເຜົ່າມັງກອງກໍຊິມາເຮືອນເຈົ້າບ່າວກ່ອນ ແລ້ວກໍແບບກັບໄປແຕ່ງອີກເທື່ອໜຶ່ງຢູ່ເຮືອນເຈົ້າສາວ. ອັນເຜົ່າຫຍັງເກາະເຈົ້າເວົ້ານີ້ນະ? ເຜົ່າມັງກອງກໍຊິເປັນແບບນີ້. ເຜົ່າມັງກອງ. ໂດຍ. ຄ້າຍໆວ່າມາ ເມື່ອວານນີ້ນະໄປຂໍຊື່ໆ. ໂດຍ ໄປເອົາເຈົ້າສາວ ແບບກໍມີຢູ່ຜູ້ໃຫຍ່ ແຕ່ບໍ່ຫຼາຍ ໄປເອົາເຈົ້າສາວມາຢູ່ເຮືອນ ມື້ແບບໄປເອົາເມື່ອວານນີ້ ມື້ເຊົ້າກໍເຈົ້າສາວມາຢູ່ເຮືອນ ແລ້ວກໍແຕ່ງຢູ່ເຮືອນກ່ອນ. ບັດນີ້ ແລ້ວກໍສອງສາມມື້ ແລ້ວກໍໄປຢູ່ເຮືອນເມຍ ໄປແຕ່ງຢູ່ເຮືອນເມຍອີກ. ອັນນີ້ເພິ່ນຮ້ອງເຜົ່າຫຍັງນີ້ນະລະ? ເຜົ່າຕີ. ເຜົ່າຕີ. ໂດຍ. ເຜົ່ານີ້ນັ້ນ ບໍ່ຊຽງເຄີຍຖາມຢູ່ບ້ານອາດອນນີ້ ເຂົາເຈົ້າເປັນຄົນຢູ່ຊາຍແດນນີ້. ໂດຍ. ອັນນ່າ ມື້ແລກນັ້ນຊິແຕ່ງຢູ່ເຮືອນເຈົ້າສາວ. ໂດຍ. ແລະອີກສາມມື້ລະຈັ່ງເມືອເຮືອນເຈົ້າບ່າວ. ແບບນັ້ນກໍມີ ມີເບິດ. ໂດຍ. ແຕ່ວ່າອັນນີ້ນະ ກໍຊິແຕ່ງແລ້ວກໍເມຍກໍມາຢູ່ພີ້ກໍແມ່ນຈົບເລີຍເນາະ. ໂດຍ ຈົບເລີຍ ເຮັດເທື່ອດຽວ ມັນຈຶ່ງຊິບໍ່ເປືອງຫຼາຍ. ໂອ້ຍ ບໍ່ແລ້ວເນາະ ການກິນການຢູ່. ໂດຍ. ເອົາແຫຼະເນາະ ຈັ່ງວ່າກັນເນາະ ເລື່ອງ ໂດຍ ຜົວເມຍຄອບຄົວ. ໂດຍ. ອັນນີ້ກໍເຮົາມາຕິດຕາມເລື່ອງທີ່ດິນນີ້ແຫຼະພີ່ນ້ອງເອີຍເນາະ ລຸ້ນຊົມນຳກັນ. ໂດຍ. ຄັນວ່າອັນນັ້ນກໍດຽວທາງທີມງານຜູ້ທີ່ເພິ່ນມາແຈ້ງອີກເທື່ອໜຶ່ງເນາະ. ໂດຍ. ຫຼືວ່າທາງບໍ່ຈັນພີ່ນ້ອງ ຫຼືວ່າທາງຜູ້ທີ່ມີສ່ວນຮ່ວມ. ໂດຍ. ທາງວ່າບຸນບ້ານປ່າກໍຄືວ່າຊິເດີນທາງຂຶ້ນມາມື້ນີ້ ວ່າມາແຕ່ບ້ານ. ບຸນບ້ານປ່າບໍ? ແມ່ນ. ໂດຍ. ເພາະວ່າຊິໄດ້ ເພາະວ່າລາວມີງົບເດ້. ໂດຍ. ທາງບ່າວລີເມືອເມື່ອວານນີ້. ບ່າວລີເດີນທາງເມືອເມື່ອວານ. ໂດຍ ເພາະວ່າເຫັນອ້າຍເຂົາບອກວ່າເມືອ. ແມ່ນ ເພາະວ່າມື້ອື່ນນີ້ ມື້ນີ້ເດີນທາງ ເພາະວ່າພາທາງອັນ ເຖົ້າແມ່ລາວຂ້າມໄປມຸກເດ້. ໂດຍ. ໄປກວດສຸຂະພາບ. ໂດຍ. ກໍເລີຍບໍ່ໄດ້ອັນຢູ່. ໂດຍ. ເອົາລະ ເບິ່ງນຳກັນ ແຕ່ວ່າທາງເຂົາເຈົ້າເຂົ້າມາ ອາດຈະໄດ້ແຈ້ງນັດທາງນາຍບ້ານ ຫຼືວ່າຜູ້ທີ່ຮັບຮູ້ນຳກັນເນາະ. ໂດຍ. ທາງນາຍບ່າວເຈົ້າ ທາງຜູ້ນີ້ແຫຼະເນາະ. ໂດຍ. ເບິ່ງແຍງນຳກັນ ກວ້າງຍາວເທົ່າໃດ. ທາງບໍ່ຊຽງກໍມີແຕ່ຕະລັບເມັດນີ້ແຫຼະພີ່ນ້ອງເອີຍ ຊິໄດ້ໃຊ້ງານໂຕນີ້ແຫຼະ. ໂດຍ. ເພາະວ່າຕະລັບເມັດນີ້ກໍທາງແມ່ໃຈດີເພິ່ນຊື້ມາໃຫ້. ໂດຍ. ອາດຊິໄດ້ໃຊ້ງານມື້ອື່ນນີ້ບໍ່ຈັກພີ່ນ້ອງເນາະ ລຸ້ນຊົມເບິ່ງນຳກັນ. ໃສ່ອີ່ຫຍັງອະ? ອີ່ຫຍັງ? ຕະລັບເມັດຫັ້ນເດ້ພີ່ນ້ອງ. ໂດຍ ໂດຍ. ເມັດແທກພື້ນ ແທກ ແມ່ນລະແທກດິນ ແມ່ນແທກຕາດິນ. ໂດຍ. ອັນນັ້ນກະມື້ອື່ນພີ່ນ້ອງເອີຍເນາະ. ໂດຍ. ມື້ນີ້ອາດຈະເປັນມື້ນັດໝາຍ. ເອົາ ກະມີແຕ່ອີກຈັກໜ້ອຍນີ້ເຈົ້າກະໄປພຸ້ນແລ້ວເນາະ. ໂດຍ ປະມານ 1 ໂມງກະຊິມາເຮືອນ. 1 ໂມງກາຍກະມີ. ຄັນຈຸອ້າຍເຂົາຊິມາບອກອ້າຍເຂົາແດ່ເດີ. ປະມານບ່າຍໂມງບໍ່? ໂດຍ. ໂອ້ ເພາະວ່າຊ່ວງນີ້ຍັງໄປຊ່ອຍວຽກເຂົາເຈົ້າເນາະ. ໂດຍ. ໂອ້ ໂອເຄ. ເອົາ ອັນນັ້ນພີ່ນ້ອງເອີຍເນາະ. ໂດຍ. ລຸ້ນຊົມເບິ່ງນຳກັນ. ເຮືອນຫຼັງນັ້ນກໍທາງພີ່ນ້ອງບໍ່ລຸງບໍ່ງາມໄດ໋ ຊ່ວງນັ້ນກໍ ແມ່ນ ເປັນເຮືອນອັນໃຜກໍເຈົ້າວ່ານະ ເປັນເຮືອນຄົນຢູ່ບ້ານ ຢູ່ບ້ານນີ້ບໍ່? ໂດຍ ບໍ່ໄດ້ແມ່ນອັນເປັນທາງພີ່ນ້ອງບໍ່? ບໍ່ແມ່ນ. ງາມເນາະ ຊ່ວງນັ້ນກໍ ໂດຍ ໃຫຍ່ ງາມ ແລ້ວກໍໃຫຍ່ພໍສົມຄວນ. ເຂົາເຈົ້າໃສ່ໜ້າຕ່າງຫຼາຍແດ່ ມັນກໍເລີຍງາມ. ໂດຍ ເປີດມານີ້ກໍງາມ. ເອົາ ອັນນັ້ນເບິ່ງກ່ອນຊະພີ່ນ້ອງ ອັນວ່າເຈົ້າໄປຊ່ອຍວຽກຊີ້ນີ້ກໍຜູກແຂນຄືກັນບໍ່ເນາະ? ບໍ່ໄດ້ຜູກແຂນ ມີແຕ່ແບບໄປສົ່ງແບບເງິນຈັ່ງຊີ້ບໍ ເອີ້ນວ່າແນວໃດ? ເອົ້າ ປະເພດຢູ່ພຸ້ນບໍ່ໄດ້ຜູກແຂນບໍ່ຊະ? ໂດຍ ແບບເປັນຄົນຄຣິສຕຽນແລ້ວເຂົາບໍ່ໄດ້ຜູກແຂນ. ມີແຕ່ວ່າເອົາຍື່ນໃຫ້ເນາະ ຊ່ອຍ ໂດຍ ແບບຊີ້ເນາະ. ໂດຍ ມີແຕ່ຍື່ນໃຫ້ ຫຼືວ່າ ຍັດໃສ່ມືເຮົາກໍໄດ້ ແບບນີ້. ໂດຍ ແມ່ນໆ ອ້າຍເຂົ້າໃຈຢູ່ ເປັນອັນຄຣິສຕຽນນີ້ ເພາະວ່າ ໂດຍ ຜູກແຂນບໍ່ໄດ້. ໂດຍ ເພາະວ່າຍ້ອນຫຼັງໄປປະມານ 8-9 ປີ. ໂດຍ ເພາະວ່າຄອບຄົວອ້າຍກໍເຄີຍເຂົ້າຄືກັນ. ອ້າວ ຄອບຄົວອ້າຍກໍເຄີຍເຂົ້າຄຣິສຕຽນບໍ່? ແມ່ນ. ໂດຍ ຕອນອ້າຍຍັງບໍ່ທັນໄດ້ມີຄອບຄົວໄດ໋ ຕອນອ້າຍຍັງເປັນໂສດຢູ່. ໂດຍ ຕອນອ້າຍຍັງເປັນໄວລຸ້ນຢູ່ນັ້ນ ທາງເຖົ້າແມ່ກັບພໍ່ລາວ ໂດຍ ເຂົ້າຄຣິສຕຽນຢູ່ໃນບ້ານຫັ້ນ. ໂດຍ ເຂົ້າປະມານ 2-3 ປີນີ້ແຫຼະ. ໂດຍ ເວລາໄປເຂົ້າວັດເຂົ້າວາຈັ່ງຊີ້ກະ ບໍ່ໄດ້ ບໍ່ໄດ້ນະ. ໂດຍ ແລ້ວກະຜູກຂໍ້ຕໍ່ແຂນນີ້ກະບໍ່ໄດ້ ບໍ່ໄດ້. ແຕ່ດຽວນີ້ອ້າຍຊິກອອກແລ້ວຫວາ? ອ້າຍອອກແຕ່ນານແລ້ວ. ໂດຍ ຫາກອ້າຍບໍ່ໄດ້ເຂົ້າ ແຕ່ວ່າຄອບຄົວຫັ້ນນະ. ໂດຍ ຕອນນີ້ເຂົາກໍອອກເບິດບໍ່? ອອກເບິດແລ້ວ. ໂດຍ ເພາະວ່າທາງຕອນແຕ່ກີ້ກະ ທາງເຖົ້າພໍ່ລາວບໍ່ສະບາຍ. ໂດຍ ເລີຍເຂົ້າໄປປິ່ນປົວ. ໂດຍ ນະ. ໂດຍ ແຕ່ວ່ານີ້ທາງພໍ່ລາວເສຍຊີວິດນະ ກໍເລີຍອອກມາແລ້ວ ຕອນນີ້ກໍຢູ່ແບບ ໂດຍ ທຳມະຊາດ. ໂດຍ ເຂົາເຈົ້າຜູກແຂນບໍ່ໄດ້ເນາະ. ໂດຍ ຜູກແຂນບໍ່ໄດ້. ເອົາ ອັນນັ້ນແຫຼະ ມີແຕ່ວ່າອ້າຍບໍ່ໄດ້ຊື້ຫຍັງມາ ອັນນີ້ເອົາໄວ້ຕິດໂຕເດີນ້ອງເດີ. ໂດຍ ຂອບໃຈ. ອັນນ່າ ເທື່ອໄປຊ່ອຍງານນຳໝູ່ຫັ້ນແຫຼະເດີ. ໂດຍ ເອົາລະພີ່ນ້ອງ ເອົາເບິ່ງຊະ ຂໍແຄປກ່ອນ. ໂອເຄ ເອົາແຫຼະເນາະ ຊ່ອຍວຽກຊ່ອຍງານໝູ່. ໂອ້ຍ ໂດຍ ເຈົ້າກໍຊິໄປພຸ້ນເລີຍວ່າບັດນີ້? ໂດຍ ໄປພຸ້ນເລີຍ. ໂອເຄ ໂອເຄ ໂດຍ ເອົາ ດຽວອັນນັ້ນກະຟັງເບິ່ງຊ່ວງ ຖ້າວ່າເຈົ້າວ່າງກໍຊ່ວງແລງໆເນາະ. ໂດຍ ອາດຊິເຂົ້າມາພູດຄຸຍເບິ່ງນຳກັນອີກເທື່ອໜຶ່ງເນາະ. ໂດຍ ດຽວຊິມາຕິດຕາມຫຼັງຈາກທາງທີມງານເຂົ້າມາແຈ້ງເລື່ອງລາວຫຍັງແບບກ່ຽວກັບວຽກເລື່ອງທີ່ດິນນີ້ແຫຼະເນາະ. ໂດຍ ເອົາເນາະ ຂອບໃຈເດີ. ໂດຍ ຂໍໃຫ້ອ້າຍເດີນທາງປອດໄພ ກະຂໍໃຫ້ອ້າຍສຸຂະພາບແຂງແຮງນຳເດີ. ຂໍໃຫ້ອ້າຍລ່ຳໆລວຍໆ ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ພະເຈົ້າອວຍພອນເດີ. ໂດຍ ອ່ະເນາະ ໄປແຫຼະເນາະ. ເອົາ ອ້າຍຂໍໄມ້ນີ້ ໄປເລີຍບໍ່ຊະນ້ອງ? ໂດຍ ໄປ. ໄປ ຍ່າງໄປພຸ້ນລະຊະເນາະ. ເນາະ ເອົາລົດໝູ່ມາ. ອໍ ເອົາລົດຈັກມາໃຊ່ບໍ່? ໂດຍ ເອົາລົດໝູ່ມາ. ອໍ ແລ້ວຈັ່ງຂີ່ໄປພຸ້ນເນາະ. ໂອເຄ ເອົາ ເອົາ ຫັ້ນແຫຼະພີ່ນ້ອງເນາະ ມື້ນີ້ກະພູດຄຸຍນຳກັນເລື່ອງທີ່ດິນທີ່ທາງເນາະ ເພາະວ່າພີ່ນ້ອງ FC ເຮົາກະ ໂອ້ຍເນາະ ມື້ໃດເດຊິຊື້ໃຫ້ທາງນ້ອງເພິ່ນ ງົບພໍແລ້ວວ່າຊັ້ນ ກະ ໂອ້ຍ ພີ່ນ້ອງເອີຍເນາະ ມັນເວົ້າຍາກພີ່ນ້ອງເນາະ. ເພາະສະນັ້ນກະມີແຕ່ວ່າໃຈເຢັນພີ່ນ້ອງເອີຍເນາະ ເພາະວ່າງົບນີ້ເຮົາສົມທົບຊ່ອຍກັນ ຄືບໍ່ຊຽງນີ້ບໍ່ໄດ້ມີພີ່ນ້ອງເອີຍ ແຕ່ວ່າເຂົ້າໃຈໃນການວຽກງານທາງທີມງານເຮົາ ເພາະວ່າໜຶ່ງມານີ້ຜູ້ຢູ່ ແລະ ຜູ້ເມືອ ຜູ້ໄປຜູ້ເມືອນະພີ່ນ້ອງເອີຍເນາະ. ຢາກໃຫ້ທາງພີ່ນ້ອງເຮົາ FC ເຮົາເຂົ້າໃຈນຳກັນເນາະພີ່ນ້ອງເນາະ. ຈັ່ງໃດກະໄດ້ແນ່ນອນພີ່ນ້ອງເອີຍເນາະ ລຸ້ນຊົມເບິ່ງນຳກັນວ່າຊິຜ່ານລຸລ່ວງໄປດ້ວຍດີບໍ່ ຫຼືວ່າຊິມີອາຕິຂັດ ຫຼືວ່າຈັ່ງໃດກະນັ້ນແຫຼະພີ່ນ້ອງເອີຍ. ຝາກພີ່ຝາກນ້ອງເຮົາກົດຕິດຕາມເບິ່ງນຳກັນເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີເນາະ ບໍ່ຊຽງຫາກິນເຂົ້າກິນນ້ຳກ່ອນ ບາດນີ້ພີ່ນ້ອງເນາະ. ພົບເຈີກັນໃນຄລິບໜ້າ ຄລິບນີ້ລາໄປກ່ອນເນາະ ລ່ຳໆລວຍໆ ເຮັງໆປັງໆ ສຸຂະພາບຮ່າງກາຍພະລານາໄມແຂງແຮງເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.